ສະບາຍດີ FC ກັບລູກຄ້າໝົດທຸກຄົນ. ມື້ນີ້ທາງຮ້ານເຮົາມາແທັກກົມໃຫ້ລູກຄ້າຄົນໜຶ່ງທາງຫຼວງພະບາງເນາະ. ລາວສັ່ງມາຈະເປັນລຸ້ນຟັກຕໍເນາະ, ຟັກຕໍນີ້. ກ້ອງນີ້ຈະເປັນກ້ອງ BSA ເດີ ຂອງ USA ຫຼືມີໝາຍຈ້ຳເຄິ່ງກາງເນາະ. ທ້າຍນີ້ຈະເປັນຕົວທ້າຍມາໃໝ່ເນາະ. ທ້າຍນີ້ເປັນທ້າຍຢາງ ອັນນີ້ນະ. ຕົວນີ້ຈະເປັນອາລູເນາະ ອັນນີ້ເນາະ. ຊຸດນີ້ເປັນຂອງໄຊງ່ອນ ຟັກຕໍ. ຖັງນີ້ເປັນຖັງຄາບອນ 0.5 ເດີ, ລາວເປັນລາວໂປລີກອນເນາະ. ວາວໄດ້ເປັນວາວກາລີແກັດ ຕົວນີ້ນະ. ງາມໆ ແບບນີ້ເລີຍ. ຈຸດແດງໆ ນີ້ຈະເປັນຈຸດທີ່ລັອກກາຍມັນເດີ ອັນນີ້ນະ. ຕົວນີ້ຈະເປັນຕົວເຄັ່ງສະປຣິງແກນວາວເນາະ ໃຫ້ລູກຄ້າຮູ້ເນາະ. ທາງທ້າຍນີ້ພັກໄດ້ເນາະ ແຕ່ບໍ່ສາມາດດຶງເຂົ້າດຶງອອກໄດ້ເນາະ ຕົວນີ້. ຕົວນີ້ຂາກ້ອງນີ້ຈະໃສ່ລຸ້ນ 30 ມິນເດີ ອັນນີ້ນະ. ລາວຍາວ 50 ຊັງຕີເດີ, ຮັບປະກັນລາວ 6 ເດືອນໃຫ້ເນາະ. ໃຫ້ລູກຄ້າເບິ່ງທັງສອງເບື້ອງນີ້ເລີຍ ງາມໆ ເລີຍເນາະ. ຟັກຕໍ ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ. ເຄື່ອງເຮົາຍັງມີສອງຊຸດເນາະ ສອງຊຸດ ໝົດສອງຊຸດກໍໝົດເລີຍເນາະ. ຍິງ 40 ແມັດໃຫ້ລູກຄ້າເນາະ. ຍິງລູກເບີ 2 ເດີ. ຕົວນີ້ຈະເປັນຂອງໂຮງງານຫວຽດເນາະ. ຕົວນີ້ຈະເປັນ 5.52 19 ແກຣນເດີ ອັນນີ້ນະ. ຕົວນີ້ຈະເປັນກົວອາລູເນາະ ກົວເນາະ ຈະເປັນຕົວແຂງເນາະ ອັນນີ້ນະ. ມັນແຂງ ມັນຈະມີລຸ້ນໜຶ່ງມັນອ່ອນເນາະ ອ່ອນນີ້ຍິງບໍ່ຢາກຖືກປານໃດ ຕົວອ່ອນຫັ້ນນະ. ຊິພາລູກຄ້າໄປເບິ່ງກຸ່ມມັນນະ. ຕົວນີ້ແມ່ນເຮົາປັບເນາະ ເຮົາປັບມາແລ້ວ ແລ້ວມາຍິງຕົວນີ້ນະ ຮູດຽວເນາະ. ນີ້ເຮົາປັບກໍຮູດຽວ ນີ້ກໍຮູດຽວ ສ່ຳນີ້ເດ້ເນາະ ສ່ຳນີ້. ຕົວນີ້ຕົວຍິງໃໝ່ໆ ເນາະ ນີ້ນະ. ຢູ່ທາງຕົ້ນກ້ວຍຍິງມາເນາະ ໄລຍະ 40 ແມັດນີ້ແຫຼະ. ລູກຄ້າຢາກໄດ້ຍິງໄກກວ່ານີ້ກໍໄດ້ເນາະ ມີແຕ່ເອົາໄປປັບໜ້ອຍໜຶ່ງກໍໄດ້ແລ້ວ. ຕົວນີ້ເພາະວ່າທາງດິນເຮົາມັນຈະຍາວ ລວງຍາວນີ້ຈະເປັນ 40 ແມັດຫັ້ນນະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເດີ ລຸ້ນຟັກຕໍຍັງມີຢູ່.